ສະບາຍດີ ມື້ນີ້ຈະມາສອນເນາະ ວິທີເຮັດຕົ້ມປາໃສ່ເຕົ້າຫູ້ເນາະ ອາຫານຈີນວ່າ ຫຼັກໆຂອງຈີນກິນວ່າເປັນງ່າຍເນາະ ເຮັດງ່າຍໆ ບໍ່ຍາກ ແຕ່ວ່າເຮັດເປັນຂັ້ນຕອນຂັ້ນຕອນເນາະ ແລ້ວເປັນອັນໃດໃຫ້ທ່ານເບິ່ງວ່າເປັນອັນໃດເນາະ ເປັນຂັ້ນຕອນເລີຍ ແລ້ວມັນຈະມີຫົວຜັກທຽມ ແລ້ວກໍຂີງເນາະ ແລະ ອັນນີ້ເປັນຫົວຜັກບົ່ວ ແລ້ວກໍຜັກຫອມເນາະ ແລະ ຈະມີເຕົ້າຫູ້ນະ ເຕົ້າຫູ້ກັບໝາກເລັ່ນນະ ແລະ ເປັນອັນໃດໃຫ້ທ່ານເບິ່ງນະ ວ່າເປັນ ແລ້ວອັນນີ້ມັນກະດູກ ກະດູກພີ່ນ້ອງ ປາເດີ ທຽມເນາະ ທີນີ້ກໍກະກຽມຮຽບຮ້ອຍແລ້ວເນາະ ນີ້ເປັນບົ່ວຫອມ ອັນນີ້ກໍເຕົ້າຫູ້ເນາະ ຕັດເປັນຮຽບຮ້ອຍແລ້ວ ອັນນີ້ເປັນປາເນາະ ບັດນີ້ລົງມືເລີຍເນາະ ວ່າອັນນີ້ຈະເປັນໝໍ້ນະ ໝໍ້ນະ ໝໍ້ນ້ອຍໆນະ ຮັກຢູ່ໝໍ້ນ້ອຍໆ ກ່ອນອື່ນໝົດກໍຕ້ອງໄດ້ທອດກ່ອນເນາະ ທອດປາກ່ອນ ແຫ້ງໆກ່ອນ ຈັ່ງຊິເອົາອອກເນາະ ເບິ່ງເປັນຕາມຂັ້ນຕອນເລີຍ ປາລົງພີ່ນ້ອງ ບັດນີ້ ແລ້ວລະເນາະ ຂັ້ນຕອນທີໜຶ່ງແລ້ວນີ້. ຂັ້ນຕອນຕໍ່ໄປເນາະ ໃສ່ຂີງ ແລ້ວກໍຜັກບົ່ວເນາະ. ນີ້ໃສ່ຫອມ ເອົານ້ຳຊີອິ້ວໃສ່ເດີ ເກືອໃສ່ ອັນນີ້ໃສ່ ບໍ່ໃສ່ແປ້ງນົວເດ້ ເກືອ ອັນນີ້ ເອົານ້ຳໃສ່. ກໍປະມານນັ້ນ ນີ້ເອົາປາທີ່ເຮົາຈືນນີ້ເນາະ ແລ້ວກໍມາໃສ່. ເອົາເຕົ້າຫູ້ໃສ່ເລີຍເນາະ ເອົາປົກໄວ້ເລີຍ. ໃສ່ໝາກເລັ່ນນະ. ໃສ່ໝາກເລັ່ນ ປິດເລີຍ ໝົດເສັດແລ້ວລະເນາະ. ອາຫານຈີນພີ່ນ້ອງ ເຂົ້າດຳ ແຊບຫຼາຍນະ ເຕົ້າຫູ້ເນາະ ກິນເຂົ້າເດີພີ່ນ້ອງ. ຈີນພີ່ນ້ອງ. ນີ້ພີ່ນ້ອງ ຄວາມແຊບນະ ເຂົ້າກັນເລີຍ. ອັນນີ້ກໍເຫຼືອໜ້ອຍ ແຊບຫຼາຍ ແຊບຫຼາຍພີ່ນ້ອງ. ຖ້າຜູ້ໃດນະມັກຄລິບນີ້ກໍຢ່າລືມເດີ ກົດໄລ ກົດແຊ ໃຫ້ແດ່ ຫວັງວ່າຈະເຮັດຄລິບຕໍ່ໄປນະ ວ່າຈະສອນນະ ຄລິບຕໍ່ໄປຕື່ມວ່າເຮັດອາຫານຈີນວ່າເປັນແນວໃດເນາະ. ເພາະວ່າອາຫານຈີນນີ້ກໍເປັນອາຫານໜຶ່ງທີ່ສຳຄັນທີ່ສຸດ ກໍຄືຄົນຈີນເນາະ. ອີກຢ່າງໜຶ່ງ ຖ້າຜູ້ໃດອັນໄດ້ເປັນຜົວຈີນ ຫຼືວ່າເປັນເມຍຈີນກໍດີເນາະ ແຕ່ຖ້າເຮົາສັ່ງພວກກິນນີ້ ວ່າເຂົາເຈົ້າກໍມັກເນາະ ວ່າເປັນແນວໃດເນາະ. ສຳລັບມື້ນີ້